ຊາວຕີຊາວລາວ ພາພີ່ນ້ອງຫາຢູ່ຫາກິນ ເລາະທົ່ງ ບັນຍາກາດຍາມແລງທຸກຄົນເອີຍ. ເລາະຊື່ໆເນາະ ຈົນບໍ່ໄດ້ຫຍັງເນາະ. ກໍຄືວ່າແຖວນີ້ນະ ຫາຢູ່ຫາກິນກະອຶດຢາກຄືກັນເດ້ທຸກຄົນເດ້. ວິຖີຊາວລາວຕຳໝາກເຜັດໃນເວລາກາງຄືນເນາະ ຢ້ານມັນສຽງດັງທຸກຄົນເນາະ ກໍຕ້ອງຕີນສອງຂ້າງນະ ມາຄາບໄວ້ເນາະ ມາຄີບໄວ້ແລ້ວກໍຕຳເນາະ. ປາໂຕ ຢ້ານ ຢ້ານຕື່ນ ຢ້ານຄົນແຖວໆເຮືອນກໍຊິວ່າເນາະ ຕຳຫຍັງເນາະ ສຽງດັງປອກໆເນາະ ດັງຄັກດັງແນ່ ກໍເລີຍເອົາຕີນມາຄີບໄວ້ແລ້ວກໍຕຳນະທຸກຄົນ. ເປັນຈັ່ງໃດບັດນີ້ ເມື່ອຍແຫຼະ? ເມື່ອຍເບິ່ງກາມ ມີສະໜັບສະໜູນນະ. ຊິຕຳຫຍັງກິນເນາະ? ຕຳໝາກແຕງ. ໂອ້ ຕຳໝາກ ໂອເຄທຸກຄົນ ຕອນນີ້ສາວຕີກໍເຮັດກັບເຂົ້າກັບນ້ຳເປັນທີ່ຮຽບຮ້ອຍແລ້ວເນາະ. ປາດ ປີ້ງປາດຸກພີ່ນ້ອງ ຮ້ອນ ໆ ນີ້ຜັກ ແລ້ວກະຜັກກັບເນາະ ມີຜັກຫົວ ອີ່ຫຍັງເກາະ ຜັກຄັນຈອງ ແລ້ວກະຜັກບົ້ງເນາະທຸກຄົນ ແລ້ວກະຕຳແຕງສູດບ້ານໆເນາະ. ນີ້ ມາເດີທຸກຄົນ ແຊບໆນຳກັນເດີ. ມາໆໆ ພີ່ນ້ອງ ກິນເຂົ້ານຳກັນ ບັນຍາກາດຍາມແລງເນາະ. ສະບາຍດີພໍ່ແມ່ພີ່ນ້ອງ. ສະບາຍດີ. ສາວຕີຊິພາໄປໃສເນາະບັດນີ້ ບັນຍາກາດຍາມແລງ? ເກັບຜັກເກັບຫຍ້າເກັບສວນເນາະທຸກຄົນ. ໂອ້ ເກັບຜັກເກັບຫຍ້າເກັບສວນ ເກັບສວນໄດ້ບໍ່? ເກັບໄດ້ເນາະນີ້. ຊິພາໄປເກັບຜັກຫຍັງເນາະ? ຜັກກັນ. ກັນຫຍັງ? ຈອງນີ້. ຜັກກັນຈອງ. ແມ່ນ. ໂອ້ ສາວຕີຊິພາທຸກຄົນໄປເກັບຜັກກັນຈອງນະທຸກຄົນ. ແມ່ນ. ໄປ ດຽວເຮົາໄປເບິ່ງນຳກັນເນາະ. ໂອ້ ໄຮ່ຂອງເຂົາເຈົ້າທຸກຄົນເອີຍ ໄຮ່ກວ້າງໆເນາະ. ນີ້ ເມືອ ເມືອ. ສາວຕີພາໄປເກັບຜັກກັນຈອງເນາະທຸກຄົນ ແຕ່ດັນຜັກກັນຈອງນ້ຳເອົາໄປເບິດເນາະ. ໂອ້ ໂຕ ແມ່ນຄັນຈອງນີ້ ຄັນຈາງ. ໄຮ່ຂອງເຂົາເຈົ້ານີ້ ໄຮ່ຜູ້ໃດເນາະສາວຕີ? ໄຮ່ຂອງຊາວບ້ານເນາະ. ໂອ້ ເຮັດຈັ່ງໃດລະບາດນີ້ນະ? ສິ້ນຫຼຸດເນາະ. ຜັກເດ ມີບໍ່? ຜັກບໍ່ມີເລີຍ ເຮົາຕ້ອງກັບບ້ານຕອນນີ້ທຸກຄົນ. ເອົາ ຄືກັບມາແລ້ວບັດນີ້? ກັບນະ ບໍ່ນັ້ນບໍ່ມີ. ອໍ ບໍ່ມີເລີຍ ໄປຫາໝ່ອງໃໝ່ອີກ. ແມ່ນ. ໂອເຄ ບໍ່ມີ. ໂຕ ນີ້ພີ່ນ້ອງ ຜັກຄັນຈອງເນາະ ແຕ່ວ່າຝັ່ງໄທເອີ້ນຜັກອີ່ຫຍັງເນາະທຸກຄົນ? ຜັກຄັນແຈວ. ອໍ ສາວຕີຊິພາພີ່ນ້ອງລຸຍມາເອົາຜັກຄັນຈອງເນາະ ໃຊ້ຊີວິດແບບວິຖີບ້ານໆ ທຸກຄົນເອີຍ ກະຈັ່ງຊີ້ແຫຼະເນາະ. ມົດນ້ຳມັນພັດນີ້ ເບິ່ງ ໂອ້ ກຳລັງອອກໃໝ່ໆເນາະ ຫຼາຍຂະໜາດເນາະ ແຕ່ວ່າຕ້ອງໄດ້ລົງນ້ຳຈັກໜ່ອຍເນາະ. ບໍ່ໄດ້ຈັກໜ່ອຍເລີຍ. ເກັບພໍໄດ້ກິນກະພໍເນາະ. ໂຕ ໂຕ ນີ້ ຍາວຂະໜາດເນາະ ງາມໆເລີຍທຸກຄົນເອີຍ. ນີ້ ອໍ ເອົາໄປກິນກັບຕຳບັກຫຸ່ງເນາະ. ຕຳບັກຫຸ່ງ ຫຼືວ່າກິນກັບປົນກົບປົນຂຽດກະໄດ້ຄືກັນເດ້ທຸກຄົນ. ໂອ້ ທຸກຄົນ ອວບ ອວບໆ ງາມໆເນາະ. ນີ້ ນີ້ ນ້ຳເລິກຄັກເນາະ. ອຸ້ຍ ເບິ່ງທຸກຄົນ ປາດ ໂອ້ ມັນເລິກວ່າ. ຜັກບົ້ງກໍເກັບເອົາເບິດເລີຍ. ປາດ ນ້ຳເລິກເນາະ ພຽງແອວທຸກຄົນເອີຍ. ສາວຕີລົງໄປເກັບຜັກກັນຈອງເນາະ. ຜູ້ໃດແດ່ມັກກິນທຸກຄົນ. ເອົາໄປທອດເນາະຜັກບົ້ງ. ເອົາໄປທອດ ຜັກບົ້ງກະເອົາໄປທອດກັບໄຂ່ກະແຊບເນາະທຸກຄົນ. ນີ້ ນີ້ ຜັກບົ້ງ. ໂອ້ ອ້ ຜັກບົ້ງກະຫາກອອກງາມໆເລີຍ. ໄດ້ບໍ່ມື້ນີ້? ນ້ຳເລິກຄັກທຸກຄົນ. ປາດທິໂທ້ ບໍ່ໄດ້ເປັນຄົນພາໄປໃໝ່ເນາະ. ໄປບໍ່ໄດ້ແລ້ວ ກັບຄືນເນາະວັນນີ້. ນີ້ທຸກຄົນ ປາດ ຜັກບົ້ງງາມໆເລີຍເນາະ ເອົາມາຜັດໃສ່ໄຂ່ເນາະ. ໂອ້ຍ ໄດ້ການຂະໜາດເລີຍທຸກຄົນເດີເນາະ. ນີ້ ປາດໂທ້ ນີ້ ອັນນີ້ຜັກຄັນຈອງເນາະ. ໂທ້ ນີ້ ວິຖີຊີວິດຊາວລາວຢູ່ໃນເຂດຊົນນະບົດພີ່ນ້ອງ ຫາຢູ່ຫາກິນກະຊິປະມານນີ້ແຫຼະທຸກຄົນເອີຍເນາະ. ໂທ້ ທຸກຄົນ ເອົາໄປກິນກັບຜັດເນາະ ແລ້ວກະຕຳບັກຫຸ່ງເນາະ. ແມ່ນ ກິນກະເຂົ້າກັນເດ້ທຸກຄົນ. ເບິ່ງທຸກຄົນ ບັນຍາກາດຍາມແລງໝູ່ບ້ານຂອງສາວຕີເນາະ. ນີ້ ໂອ້ ທຸກຄົນເອີຍ ໂອ້ ເນາະ ເຫັນບໍ່? ຕິດກັບຫົນທາງທຸກຄົນ. ເຮົາຊິເລາະໄປຫາຜັກທາງໃດເນາະບັດນີ້? ໝູ່ບ້ານຕິດກັບຫົນທາງ ເຈົ້າຕິດກັບຂ້ອຍ. ນີ້ສາວຕີຍ່າງໄປຫາເກັບໝ່ອງໃໝ່ເນາະວັນນີ້ເນາະ. ເຫັນຜັກຫຍັງທີ່ກິນໄດ້ກະເກັບໄປເບິດທຸກຄົນເລີຍ. ຢຸດ. ມີຫຍັງເກີດຂຶ້ນເມື່ອກີ້ນີ້ເນາະ? ເບິ່ງເນາະ ເພິ່ນຍ່າງແລ້ວກະຢ້ານດອກອີ່ຫຍັງເນາະ ນີ້ຕິດ. ສາວຕີສາວລາວ ພາພີ່ນ້ອງຫາຢູ່ຫາກິນ ເລາະທົ່ງ ບັນຍາກາດຍາມແລງທຸກຄົນເອີຍ. ເລາະຊື່ໆເນາະ ຈົນບໍ່ໄດ້ຫຍັງເນາະ. ກະຄືວ່າແຖວນີ້ນະ ຫາຢູ່ຫາກິນກະອຶດຢາກຄືກັນເດ້ທຸກຄົນເດ້ເນາະ. ເປັນຈັ່ງໃດເຮີ້ຍ ຫຼັງຈາກເລາະມາໄກເຕີບ? ເມື່ອຍກັບ ເບິ່ງເນາະ ໂອ້ ສາວຕີພາເລາະທົ່ງ ບໍ່ໄດ້ຫຍັງເລີຍທຸກຄົນ. ຫາຫອຍກະບໍ່ມີເນາະ ໝົດເຂົາເຈົ້າໄຖເບິດແລ້ວ ທົ່ງນາກະໄດ້. ແມ່ນ ບໍ່ມີຫອຍ ບໍ່ມີຫຍັງເນາະ. ໂອ້ ບັນຍາກາດຍາມແລງທຸກຄົນ ບັນຍາກາດດີເນາະ. ປາດ ພ້ອມກັບທົ່ງນາ. ໂອ້ ເຫັນເຂົາເຈົ້າມາແຕ່ຊ້ອນຮວກທຸກຄົນເລີຍ. ໂອ້ ໄດ້ຫຼາຍເນາະ. ທຸກຄົນ ຫຼັງຈາກສາວຕີເພິ່ນພາຫາຢູ່ຫາກິນຕາມທົ່ງນາເນາະ ຫ້ວຍຮ່ອງຂອງບຶງກະບໍ່ໄດ້ທຸກຄົນ. ສຸດທ້າຍກະຕ້ອງໄດ້ເຂົ້າຕະຫຼາດຄືເກົ່າ ຈົກເງິນຄືເກົ່າທຸກຄົນເດ້ເນາະ. ຕອນນີ້ກະຢູ່ທີ່ຕະຫຼາດບ້ານດົງເນາະ ເລາະມາຊື້ປາເນາະ ມາປີ້ງ ແລ້ວກະຊື້ໝາກແຕງອີ່ຫຍັງມາຕຳສູ່ກິນເນາະພີ່ນ້ອງ. ເພາະວ່າບໍ່ມີຫຍັງກິນແລງເນາະ ໄປຫາກິນມື້ເວັນນີ້ບໍ່ໄດ້ກັບສາວຕີ. ທຸກຄົນ ມື້ກີ້ນີ້ສາວຕີເພິ່ນພາຫາຢູ່ຫາກິນຕາມທົ່ງ ຕາມຫ້ວຍຕາມຄອງ. ເປັນຈັ່ງໃດມື້ນີ້ ຄືໄປຕະຫຼາດ? ບໍ່ໄດ້ເນາະ ມີແຕ່ຜັກ ບໍ່ໄດ້ຫອຍ ກະເລີຍມາຊື້ແຕງ. ຫອຍກະບໍ່ໄດ້ເນາະ ກະເລີຍເລາະມາຊື້ແຕງ. ແລ້ວກະມີຫຍັງແດ່? ແຕງ ແລ້ວກະປາດຸກ. ປາດຸກ. ແມ່ນ. ໂອ້ ທຸກຄົນເອີຍ ສຸດທ້າຍແລ້ວກະຕ້ອງໄດ້ຈົກເງິນເຈົ້າຂອງມາຊື້ອີກແລ້ວເນາະ. ໝົດ 100,000. ໝົດເທົ່າໃດລະ? 100,000. 100,000 ກີບ. ໄຄແດ່ເນາະ 100,000 ກີບ ຖ້າ 100,000 ບາດນີ້ຕາຍແນ່ໆ. ຂາຍໝົດເຮືອນກະບໍ່ໄດ້ເນາະ 100,000 ບາດ. 100,000 ກີບກະພໍຊິໄດ້ມາກະບໍ່ແມ່ນເລື່ອງງ່າຍໆ. ໂອເຄທຸກຄົນ ນີ້ຕະຫຼາດບ້ານດົງ ບັນຍາກາດຍາມແລງທຸກຄົນເນາະ. ເຮົາກະແວະມາຊື້ຂອງກິນຂອງຢາກເນາະ. ໂອ້ ໄປທຸກຄົນ ດຽວເຈີກັນຢູ່ເຮືອນຢູ່ຊານເນາະ. ອ້າວ ທຸກຄົນ ຄ່ຳໆມືດໆເນາະ ສາວຕີກຳລັງແຕ່ງກິນ ຂອງກິນເນາະ ກິນເຂົ້າຄາບແລງທຸກຄົນ. ມາແຕ່ໄຮ່ແຕ່ນາ ກະບໍ່ວິດຕະຫຼາດຄືເກົ່າ ຈົກເງິນຈາກທົ່ງຄືເກົ່າທຸກຄົນເອີຍ. ອອກໄປຊື້ປາເນາະ ສອງໂຕປາດຸກມື້ນີ້. ມື້ນີ້ເພິ່ນຊິປີ້ງປາດຸກທຸກຄົນ ຖ່າຍ ແລະກະຕຳແຕງ. ແມ່ນລະ ແມ່ນ. ໂອ້ ກິນນ້ຳດູເທີ. ໂອ້ໂຫ ທຸກຄົນ ຫຼັງຈາກສາວຕີມາແຕ່ອາບນ້ຳອາບໃນເນາະທຸກຄົນເນາະ. ໂອ້ ເມື່ອກີ້ນີ້ລາວປີ້ງປາດຸກເນາະ ໜ້າຈົນຊິເທົ່າກັນກັບປາດຸກເລີຍເນາະ. ຂ້ອຍກໍຄິດວ່າປາດຸກເນາະ. ມາຕອນນີ້ນະ ລາວອາບນ້ຳອາບໃນ ແລ້ວກະທາກະປອກກະແປງເປັນທີ່ລຽບຮ້ອຍເລີຍພີ່ນ້ອງ. ນຸ່ງສິ້ນເຂີນໆໃຫ້ພີ່ນ້ອງເບິ່ງເນາະ. ກຳລັງຕົກແຕ່ງຜັກເນາະ ແລ້ວກະຊິຕຳແຕງເນາະທຸກຄົນ. ນີ້ ລາວຊິຕຳແຕງສູ່ພີ່ນ້ອງກິນນຳກັນເດີທຸກຄົນເດີ. ບັນຍາກາດຍາມແລງ ວິຖີຊີວິດຊາວລາວເນາະ ວິຖີຊີວິດຊາວລາວ ເກັບເງິນໄປຊື້ຂອງກິນໃນຕະຫຼາດເນາະ. ມອງຫາຢູ່ຫາກິນອຶດຢາກແຖວນີ້ທຸກຄົນເອີຍເນາະ ຈຳເປັນຕ້ອງເຂົ້າຕະຫຼາດຄືເກົ່າ. ນີ້ ໄດ້ຜັກຫຍັງມາແດ່ ໄປຫາເກັບມື້ນີ້ນະ? ວິຖີຊາວລາວຕຳໝາກເຜັດໃນເວລາກາງຄືນເນາະ ຢ້ານມັນສຽງດັງທຸກຄົນເນາະ ກໍຕ້ອງຕີນສອງຂ້າງນະ ມາຄາບໄວ້ເນາະ ມາຄີບໄວ້ແລ້ວກໍຕຳເນາະ. ປາໂຕ ຢ້ານຕື່ນ ຢ້ານຄົນແຖວໆເຮືອນກໍຊິວ່າເນາະ ຕຳຫຍັງເນາະ ສຽງດັງປອກໆເນາະ ດັງຄັກດັງແນ່ ກໍເລີຍເອົາຕີນມາຄີບໄວ້ແລ້ວກໍຕຳເນາະທຸກຄົນ. ເປັນຈັ່ງໃດບັດນີ້ ເມື່ອຍແຫຼະ? ເມື່ອຍ ເບິ່ງກາມ ມີສະໜັບສະໜູນເນາະ. ຊິຕຳຫຍັງກິນເນາະ? ຕຳໝາກແຕງ. ໂອ້ ຕຳໝາກແຕງແຊບໆ ພີ່ນ້ອງເອີຍເນາະ. ຜູ້ໃດແດ່ມັກກິນແຕງ ມາເບິ່ງເນາະ ວິທີລາວຜັກໝາກແຕງເນາະ. ໂອ້ ແຊບຄັກທຸກຄົນເອີຍ ມື້ນີ້ເນາະ. ແຊບແລ້ວວ່າຈຸກເງິນເຈົ້າຂອງ. ເບິດໄປເທົ່າໃດເນາະ ໄປຕະຫຼາດເມື່ອກີ້ນີ້? ໃສ່ນ້ຳມັນອີກ. ໃສ່ນ້ຳມັນເທົ່າໃດ? 20 ພັນ. 20 ພັນກີບເນາະ. ມື້ນີ້ນະເບິດໄປ 120,000 ເນາະ 120,000 ກີບເນາະ. ຖ້າເປັນ 120,000 ບາດນີ້ ໂອ້ຍ 120,000 ບາດນີ້ຖືວ່າ ເຮັດເຮືອນໄດ້ ເຮັດເຮືອນໄດ້ແລ້ວເນາະ. ແມ່ນ ນີ້ ເບິ່ງໝາກແຕງກໍສູ້ຊີວິດ. ເປັນຈັ່ງໃດຄືໝາກແຕງສູ້ຊີວິດ? ມັນຫ່ຽວໝົດແລ້ວ ຫ່ຽວໝົດແລ້ວເນາະ ຫຼາຍມື້ແລ້ວເນາະ. ມັນບໍ່ຄືໝາກແຕງ ແຕງເຮົາປູກເອງ. ອໍ ບໍ່ແມ່ນ ອັນນີ້ມັນບໍ່ໄດ້ສົດນະ ວ່າງ່າຍເນາະ. ແມ່ນ ຫຼາຍມື້ແລ້ວທຸກຄົນ. ເບິ່ງຍຸງກໍໄດ້ ຕົກນຳຊະ. ຍຸງກໍຫຼາຍ. ທຸກຄົນເອີຍ ແຊບຄັກໆເລີຍເນາະ. ນີ້ ຕຳແຕງ ຕຳແຕງ ແບບສູດບ້ານໆເລີຍທຸກຄົນ. ແຕງໃນໄທບ້ານນອກເນາະ ໄທບ້ານນອກກິນປາແດກບໍ່ໄດ້ ເຮົາໃສ່ປາແດກ. ທຸກຄົນ ໂອ້ ແຊບຄັກເນາະບັດນີ້. ແຊບບໍ່ແຊບ ກືນນ້ຳລາຍແລ້ວ. ຍັງບໍ່ທັນໄດ້ກິນເຂົ້າແລງເນາະທຸກຄົນເນາະ. ບັນຍາກາດກະ 8 ໂມງຈັ່ງໃດວະ 1 ທຸ່ມບໍ? 2 ທຸ່ມ 2 ທຸ່ມເນາະ 8 ໂມງແລງ 2 ທຸ່ມເນາະທຸກຄົນ. ກຳລັງຊິແຕ່ງພາເຂົ້າ ແຕ່ງຢູ່ຄົວກິນນີ້ແຫຼະ ໃຊ້ຊີວິດບ້ານ ໆ. ບາງທີກະກະເພາະຕາມຫາເນາະ. ບ້ານໆ ຈົນບໍ່ມີໃຜຢາກມາກິນນຳແຫຼະ. ໂອເຄທຸກຄົນ ຕອນນີ້ສາວຕີກໍເຮັດກັບເຂົ້າກັບນ້ຳເປັນທີ່ລຽບຮ້ອຍແລ້ວເນາະ. ປາດ ປີ້ງປາດຸກພີ່ນ້ອງ ຮ້ອນ ໆ ນີ້ຜັກ ແລ້ວກະຜັກກັບເນາະ ມີຜັກຫົວ ອີ່ຫຍັງເກາະ ຜັກຄັນຈອງ ແລ້ວກະຜັກບົ້ງເນາະທຸກຄົນ ແລ້ວກະຕຳແຕງສູດບ້ານໆເນາະ. ນີ້ ມາເດີທຸກຄົນ ແຊບໆນຳກັນເດີ. ມາໆໆ ພີ່ນ້ອງ ກິນເຂົ້ານຳກັນ ບັນຍາກາດຍາມແລງເນາະ. ມາກິນເຂົ້າກັບສາວຕີນຳກັນເດີທຸກຄົນເດີ. ແຊບບໍ່? ບໍ່ຕ້ອງເວົ້າ. ນົວ ໃສ່ແປ້ງນົວຫຼາຍ. ໃສ່ແປ້ງນົວຫຼາຍບໍ່? ແມ່ນ. ບ. ເຮັດເອງກິນເອງເນາະ. ມັນຂົມບໍ່? ເອົາມາພີ່ນ້ອງ ກິນເຂົ້ານຳກັນມາ. ໂຕ ທຸກຄົນ ທອດແບບແມ່ນເຮົາ. ແຊບຫຼາຍ. ຫິວເຂົ້ານະ ບໍ່ມີຫຍັງຊິເວົ້າເລີຍ. ຫິວເຂົ້າແຮງທຸກຄົນເອີຍ. ສາວຕີລຸຍຢ່າງໃຫຍ່ເລີຍເນາະ ຫິວເຂົ້າຄັກລະວ່າ. ເປັນຈັ່ງໃດຕອນນີ້ ສາວຕີກິນເຂົ້າແລ້ວ? ອີ່ມຮຽບຮ້ອຍ. ປາດ ເຮັດເອງແຊບເອງເນາະ. ແມ່ນ. ຂາດຄົນໄປກິນນຳເນາະ. ພີ່ນ້ອງເນາະ ຜູ້ໃດຢາກກິນນຳ ກິນເຂົ້ານຳສາວຕີກະມາໄດ້ເດີທຸກຄົນ. ເອົາ ຝາກຈັ່ງໃດແດ່ຄລິບນີ້? ບໍ່ມີຫຍັງຫຼາຍ. ອີ່ມເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ ສາວຕີກະຂໍຝາກໃຫ້ທຸກຄົນຝາກເປັນກຳລັງໃຈຄລິບສາວຕີຕໍ່ໄປແດ່ເດີພີ່ນ້ອງເນາະ. ມື້ອື່ນຊິໄປໃສເນາະ ມື້ອື່ນ? ໄປເສຍຫຍ້າ. ປາດ ມື້ອື່ນເສຍຫຍ້າເນາະພີ່ນ້ອງ. ເສຍຫຍ້າ ຍັງບໍ່ທັນແລ້ວເສຍຫຍ້າ. ສາວຕີຊິໄປເສຍຫຍ້າ ແລ້ວກະແບກຟືນສູ່ພີ່ນ້ອງເບິ່ງນຳກັນອີກເດີ. ແມ່ນ. ບາຍບາຍຄລິບນີ້ແດ່.